ສະບາຍດີທຸກຄົນທີ່ສົນໃຈ ທີ່ຢາກຈະເຂົ້າຮ່ວມໃນງານທີ່ເຮົາຈະຈັດຂຶ້ນ ກໍຄືແລກປ່ຽນປະສົບການເລື່ອງການອອກແບບ ແລະ ຈັດໜ້າປຶ້ມ ຫຼືວ່າສື່ສິ່ງພິມ. ສຳລັບໂຕນີ້ນີ້ແມ່ນທີ່ນັ່ງຂອງເຮົາຍັງມີທີ່ນັ່ງວ່າງຢູ່ ແຕ່ກະໄດ້ທີ່ນັ່ງພຽງແຕ່ 10 ຄົນ. ມື້ນີ້ຊິມາເວົ້າເຖິງຈຸດປະສົງຂອງການຈັດ. ທີ່ຈິງແລ້ວສຳລັບງານຈາກປະສົບການຈິງ ອອກແບບ ແລະ ຈັດໜ້າໃຫ້ໜ້າຈົດຈຳນີ້ ກະແມ່ນພວກເຮົາ ກະຄືໂຕຂອງຂ້າພະເຈົ້າເອງນີ້ແມ່ນຄິດຢາກຈະເຮັດຕັ້ງແຕ່ຕອນທີ່ບວດແຫຼະ ແຕ່ວ່າຫຼັງຈາກນັ້ນກະແມ່ນບໍ່ທັນ. ມີມື້ໜຶ່ງຕອນນັ້ນໄປລົງວຽກກັບທີມງານອອກແບບຂອງ K Production ຢູ່ທີ່ບໍລິສັດຄຸນດາປາກ ແລ້ວກະລົມໄປລົມມາກະຖືກຈັງຫວະໜຶ່ງທີ່ເຮົາໄດ້ເວົ້າເລື່ອງຂອງວ່າຄິດຢາກຈະແບ່ງປັນປະສົບການໃນເລື່ອງການອອກແບບ ແລະ ຈັດໜ້າ ເພາະວ່າເຮົາກະອອກແບບ ແລະ ຈັດໜ້າມານີ້ກະເປັນປຶ້ມ ຫຼືວ່າວາລະສານທີ່ລວມໆກັນກະຫຼາຍຊາວກວ່າຫົວແຫຼະ ເຊິ່ງມັນກະມີປະສົບການ ແລ້ວກະມີເລື່ອງຂໍ້ຜິດພາດຫຍັງຕ່າງໆ ທີ່ຢາກຈະມາແບ່ງປັນ ກະໄດ້ສະເໜີໄປ. ຫຼັງຈາກທີ່ສະເໜີໄປ ທາງທີມງານເພິ່ນກະເຫັນດີນຳ ແຕ່ສິ່ງທີ່ຢາກເຮັດແທ້ໆ ຕັ້ງແຕ່ຕອນທຳອິດ ກະຄືຄິດເຫັນຄົນທີ່ເຂົາຢາກຮູ້ໃນເລື່ອງນີ້ແທ້ໆ ວ່າກ່ອນຈະອອກແບບປົກ ກ່ອນຈະຈັດໜ້າ ເຮົາຄວນຄິດແນວໃດ ເຮົາຄວນເລີ່ມຕົ້ນແນວໃດ ຈຶ່ງຈະເຮັດສິ່ງເຫຼົ່ານັ້ນ ສິ່ງທີ່ຢູ່ໃນຄວາມຄິດຂອງເຮົາອອກມາເປັນຜົນງານໄດ້. ອັນນີ້ກະແມ່ນສິ່ງທີ່ເຮົາຄິດຢູ່ ແລະ ກະຢາກແບ່ງປັນ. ດັ່ງນັ້ນກະພໍມາຮອດຈຸດຕອນທີ່ເຮົາໄດ້ລົມກັນ ໄດ້ລົມວຽກຢູ່ບໍລິສັດຄຸນຕາປາກນັ້ນ ກະໄດ້ເຮັດໃຫ້ທີມງານ K Production ສົນໃຈ ເຫັນຄວາມສຳຄັນໃນສ່ວນນີ້ ເພິ່ນກະໄດ້ສະໜັບສະໜູນ ກະຄືບໍລິສັດຄຸນຕາປາກ ເພິ່ນກະໃຫ້ສະຖານທີ່ ທີມງານ K Production ກະໃຫ້ຄຳປຶກສາ ແລະ ກະຊ່ວຍປະສານງານຊ່ວຍ. ການຮຽນຂອງເຮົານີ້ແມ່ນ ຮຽນນີ້ບໍ່ແມ່ນການເຂົ້າມາແລ້ວນັ່ງຮຽນ ນຳໃຊ້ໂປຣແກຣມ ຫຼື ເຄື່ອງມືເລີຍ ບໍ່ແມ່ນແນວນັ້ນ. ແຕ່ວ່າໂຕນີ້ຄືເປັນການບັນຍາຍກໍວ່າໄດ້ ຫຼື ການບອກເລົ່າປະສົບການກໍໄດ້. ແຕ່ວ່າຈະຊີ້ເຖິງຈຸດບັນຫາທີ່ຄວນເບິ່ງ ຄວນຄຳນຶງ ຫຼືວ່າວິທີຄິດໃນການເລີ່ມທີ່ຈະອອກແບບ. ໃນສ່ວນຂອງການຮຽນ ຫຼາຍຄົນເຂົ້າໃຈວ່າຮຽນນີ້ຄືລົງເລິກໂປຣແກຣມ. ທີ່ຈິງບໍ່ແມ່ນແນວນັ້ນ. ເຮົາຈະແນະນຳໂປຣແກຣມຄ່າວໆວ່າມີໂປຣແກຣມຫຍັງທີ່ໃຊ້ສຳລັບອອກແບບໄດ້ແດ່ ແລະ ສິ່ງທີ່ຈະໄດ້ຈາກງານນີ້ກໍຄືທຸກຄົນທີ່ເຂົ້າຮ່ວມຈະຮູ້ຈັກວ່າຂະບວນການໃນການອອກແບບປຶ້ມຫົວຫົວໜຶ່ງນີ້ອອກແບບແນວໃດ ແລະ ມີຂໍ້ຄິດແນວໃດ ຫຼື ມີວິທີຄິດແນວໃດທີ່ຈະອອກແບບມາເພື່ອໃຫ້ໜ້າຈົດຈຳ ແລະ ງ່າຍຕໍ່ການອ່ານ ແລະ ກະເວົ້າງ່າຍໆວ່າອອກແບບແນວໃດເພື່ອໃຫ້ມັນມີຄວາມທັນສະໄໝ ແລະ ກະທຽບເທົ່າກັບປຶ້ມຕ່າງປະເທດທີ່ເຂົາເຮັດກັນຢູ່. ແລະ ຂໍ້ບົກຜ່ອງທີ່ເຮົາເຮັດຜ່ານມານະ ມັນມີຫຼາຍ ມີຂໍ້ຜິດພາດຫຼາຍຢ່າງ. ດັ່ງນັ້ນ ຂໍ້ຜິດພາດໂຕນີ້ນີ້ແຫຼະທີ່ຄົນທີ່ເຂົ້າຮ່ວມນີ້ບໍ່ຈຳເປັນຕ້ອງໄປລອງເຮັດເອງ ບໍ່ຕ້ອງຜິດພາດອີກ ບໍ່ຕ້ອງຊ້ຳອີກກໍໄດ້ ແຕ່ວ່າມາຟັງຈາກປະສົບການເຮົາວ່າມັນຊິເປັນແນວໃດ ຜິດພາດບ່ອນນີ້ຄວນຫຼືບໍ່ຄວນ ອັນນີ້ກະຈະບອກໃຫ້ຟັງ ແລະ ທຸກຄົນກະເອົາໄປປະຍຸກໃຊ້. ການເກັບເງິນໃນຄັ້ງນີ້ກໍຄືຈະແບ່ງເປັນສອງສ່ວນ. ສ່ວນທີໜຶ່ງກໍຄືເອົາເງິນທີ່ໄດ້ມາຊື້ນ້ຳດື່ມໃຫ້ແຂກທີ່ເຂົ້າຮ່ວມ ກໍຄືຜູ້ທີ່ເຂົ້າຮ່ວມໃນງານນັ້ນ. ອັນທີສອງນີ້ແມ່ນເຫຼືອຈາກນັ້ນນະ ແມ່ນຕັດໄປເພື່ອມອບໃຫ້ກັບໜ່ວຍງານໃດໜ່ວຍງານໜຶ່ງທີ່ຮັບຜິດຊອບໃນເລື່ອງນີ້ ໃຫ້ເພິ່ນເອົາໄປໃຊ້ຊ່ວຍເຫຼືອພີ່ນ້ອງຢູ່ພາກໃຕ້. ເຖິງວ່າມັນຈະເປັນເງິນພຽງເລັກນ້ອຍ ບໍ່ພໍເທົ່າໃດລ້ານກໍຕາມ ແຕ່ຄິດວ່າກໍຄືຊິເປັນສ່ວນໜຶ່ງທີ່ເຮົາໄດ້ເປັນສ່ວນໜຶ່ງໃນສັງຄົມທີ່ຊ່ວຍໃນຈຸດໆນີ້ເນາະ. ດັ່ງນັ້ນກໍທຸກຄົນທີ່ເຂົ້າມາ ບໍ່ພຽງທີ່ຈະໄດ້ປະສົບການຈາກໂຕຂອງເຮົາ ແຕ່ວ່າຍັງຈະໄດ້ຊ່ວຍເຫຼືອ ຫຼືວ່າໄດ້ບຸນນຳ ເວົ້າງ່າຍໆ. ໄລຍະເວລາຂອງເຮົາແມ່ນວັນທີ 14 ກັນຍາ 2019 ແລະ ເລີ່ມ 8 ໂມງ 30 ເປັນຕົ້ນໄປ ແລະ ແມ່ນເຮົາເລີ່ມງານເລີຍ. ແລະ ອີກຢ່າງ ນອກຈາກທຸກຄົນຈະເຂົ້າຮ່ວມງານນີ້ແລ້ວ ຍັງຈະມີ ສາມາດເຂົ້າໄປເບິ່ງການເຮັດວຽກຂອງບໍລິສັດຄຸນຕາປາຍໄດ້ນຳ ໃນຊ່ວງວັນເສົານີ້ ແລະກະນອກນັ້ນບາງທີຖ້າເຮົາມີເວລາທ່ວງທັນ ອາດຈະໃຫ້ທາງບໍລິສັດເພິ່ນມາແນະນຳກ່ຽວກັບການສ້າງງານ ຢ່າງເຊັ່ນວ່າເຮົາສ້າງຈາກນີ້ແລ້ວ ເຮົາເປັນອັນນີ້ ເຮົາເປັນໂປສເຕີແລ້ວ ຈະມາປິ່ນອອກມານີ້ເປັນຂະບວນການແນວໃດແດ່ ອັນນີ້ເພິ່ນອາດຈະໄດ້ແນະນຳ ອີງຕາມຊ່ວງເວລາທີ່ກຳນົດ. ຢ່າລືມເຂົ້າມາຮ່ວມນຳກັນ. ກິດຈະກຳນີ້ເປັນກິດຈະກຳທີ່ບໍ່ຫວັງຜົນກຳໄລ ເຮັດເພື່ອສັງຄົມ ແລ້ວກະເຮັດເພື່ອຄົນທີ່ສົນໃຈໃນດ້ານນີ້ໂດຍສະເພາະ. ຂໍຂອບໃຈ.